ຄະນະບໍລິຫານງານສະຫະພັນກຳມະບານເມືອງໄຊບູລີ ໄດ້ມີການຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຮອບດ້ານຂອງສະຫະພັນກຳມະບານພາຍໃນເມືອງປະຈຳປີ 2024 ແລະ ຜ່ານທິດທາງແຜນການໃນປີ 2025. ກອງປະຊຸມດັ່ງກ່າວໂດຍການເປັນປະທານຂອງທ່ານນາງ ຈັນສະໝອນ ອິນທິລາດ ຮອງເລຂາພັກເມືອງໄຊບູລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກ, ພະນັກງານ, ທັງເປັນຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ທ່ານ ບຸນມາ ໄຊຍະວົງສາ ປະທານສະຫະພັນກຳມະບານເມືອງໄຊບູລີ, ມີປະທານກຳມະບານຫ້າທ່ານ ແລະ ສະມາຊິກໃນທົ່ວເມືອງເຂົ້າຮ່ວມ. ທ່ານ ພູທອນ ສາວິໄລ ຮອງປະທານສະຫະພັນກຳມະບານເມືອງໄຊບູລີ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໄລຍະ 1 ປີຜ່ານມາ, ສະມາຊິກກຳມະບານເມືອງໄດ້ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຫ້າວຫັນເອົາໃຈໃສ່ປະຕິບັດຕໍ່ໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ປະຕິບັດທຸກມະຕິຄຳສັ່ງຂອງຂັ້ນເທິງ ແລະ ການຈັດຕັ້ງມອບໝາຍໃຫ້ຢ່າງສະໝ່ຳສະເໝີ. ໃນປີ 2024 ໄດ້ມອບເງິນບຳລຸງສະມາຊິກກຳມະບານໃຫ້ສະຫະພັນກຳມະບານແຂວງໄດ້ 100 ສ່ວນຮ້ອຍ, ຂະຫຍາຍສະມາຊິກກຳມະບານໄດ້ 18 ສະຫາຍ, ສະມາຊິກກຳມະບານຍົກຍ້າຍເຂົ້າມາໃໝ່ຫ້າສະຫາຍ, ຍົກຍ້າຍອອກສາມສະຫາຍ, ເສຍຊີວິດ 11 ສະຫາຍ, ຕິດຕາມກວດກາ ແລະ ຊຸກຍູ້ມອບຮັບເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ ຕາມແຈ້ງການຂອງສະຫະພັນກຳມະບານແຂວງຢ່າງເປັນປົກກະຕິ. ທົ່ວເມືອງໄຊບູລີ ມີສະມາຊິກກອງທຶນທັງໝົດ 1,044 ສະຫາຍ, ຍິງ 515 ສະຫາຍ, ຂະຫຍາຍສະມາຊິກໃໝ່ໄດ້ 22 ຄົນ, ຮັບເງິນຈາກສະມາຊິກກອງທຶນ 887 ລ້ານກວ່າກີບ, ເກັບເງິນແຮ່ໄວ້ຢູ່ເມືອງ 32 ລ້ານກວ່າກີບ, ຮັບຈາກແຂວງ 78 ລ້ານກວ່າກີບ, ຫັກໃຫ້ຮາກຖານ 3 ສ່ວນຮ້ອຍ, ຈຳນວນທັງໝົດ 20 ລ້ານກວ່າກີບ. ກອງປະຊຸມໄດ້ປຶກສາຫາລືເຫັນດີເປັນເອກະພາບກັນ ກ່ຽວກັບການຈັດຕັ້ງປະຕິບັດວຽກງານກອງທຶນ, ໂດຍຕົກລົງເຫັນດີເປັນເອກະພາບກັນເກັບເງິນທະນຸເຄາະເດືອນໜຶ່ງ 10 ເລກທີ່ ແລະ ມອບໃຫ້ຜູ້ຮັບຜິດຊອບເກັບເງິນຈາກສະມາຊິກກອງທຶນ ໃຫ້ສຳເລັດພາຍໃນວັນທີ 25 ຂອງແຕ່ລະເດືອນ ແລະ ນຳມາມອບໃຫ້ຫ້ອງການສະຫະພັນກຳມະບານເມືອງ ບໍ່ໃຫ້ກາຍວັນທີ 5 ຂອງເດືອນຕໍ່ມາ. ທັງນີ້ກໍເພື່ອຮັກສາສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກອງທຶນ.